ສາວວານບໍ່? ສາວວານທີ່ບໍ່ມີພໍ່ບໍ່ມີແມ່ນະ? ແມ່ນ. ໄປທຸກຄົນ ໄປຕາມຕິດວິຖີຊີວິດນ້ອງນຳກັນ. ໂອ້ ເອົານ້ຳກິນ ເບິ່ນບໍ່? ເບິ່ນນະກະ ຄືແບບນີ້ເລີຍບໍ່ ສາວນິງ? ຄັນຜູ້ບ່າວມາຫາກໍເຂົ້າແບບນີ້ເລີຍບໍ່? ນອນເຈົ້າເດ້ ຄືກັນບໍ່? ຫ້ອງນອນເຈົ້ານະ ແບບນີ້ກັນບໍ່? ຄືກັນ ຄືກັນ. ໂອ້ ສະແດງວ່າຜູ້ບ່າວມາຫຼິ້ນແມ່ແອນຕ້ອງຫຼິ້ນຈຸດນີ້ທຸກຄົນເອີຍ. ຈັ່ງໃດສາວນິງ ໄຫວຢູ່ບໍ່? ຍ່າງບໍ່? ໄຫວກໍຕ້ອງໄຫວ ບໍ່ໄຫວກໍຕ້ອງໄຫວ. ນີ້ທຸກຄົນ ຕອນນີ້ນ້ອງກໍຊິໄປຕັກນ້ຳແລ້ວພີ່ນ້ອງເອີຍ. ເດີນທາງພຸ້ນເພື່ອຊິຮອດນ້ຳ. ດຽວອຳຕາກໍຊິຖ່າຍໃຫ້ຮັບຊົມຮອດຈຸດບ່ອນນ້ຳເລີຍ. ເຈົ້າຊິໄຫວແມ່ເຖົ້າ ມັນຫຼາຍແມ່ເຖົ້າເອີຍ. ໂອ້ ເພິ່ນບໍ່ມີລູກສາວທຸກຄົນເອີຍ ມີແຕ່ລູກຊາຍ ລູກຊາຍກໍໄປເຮັດວຽກເຮັດງານເບິດ. ປະມານ 40 ປາຍກວ່າໂລເລີຍພີ່ນ້ອງເອີຍ. ຄັນສາວນິງນີ້ເພິ່ນຕາຍແນ່ນອນຮອດບ້ານນີ້. ອັນນີ້ເຂົາເຈົ້າຍ່າງຈະໄປເສັ້ນທາງລັດນີ້ບໍ່? ໄປເສັ້ນທາງລົດໃຫຍ່ນີ້ມັນຮ້ອນເນາະ. ເພື່ອຊິຮອດບ້ານ ເບິ່ງພີ່ນ້ອງ ເຂົາເຈົ້າໄປທາງລັດເດ້ທຸກຄົນ. ນີ້ ນ້ຳໂຄດໃສເລີຍ ນີ້. ບັນຍາກາດຍາມແລງໆ ຄັນຊິໄປຜູ້ດຽວກະມັນໄກ ຢ້ານໂຈນແດ່ ຢູ່ກາງທາງເດ້. ເຈົ້າໄປຊວນໃຜນ້ອງ? ສາວວານ. ສາວວານບໍ່? ສາວວານທີ່ບໍ່ມີພໍ່ບໍ່ມີແມ່ນະ? ແມ່ນ. ໄປທຸກຄົນ ໄປຕາມຕິດວິຖີຊີວິດນ້ອງນຳກັນ. ໂອ້ ລຳມັນຂອງແທ້ເນາະ. ລຳມັນຫຍັງຄືໃຫຍ່ແທ້ສາວນິງ? ອັນນີ້ຈະເປັນພັນຫວຽດເດ້ນີ້ເດ້. ຄັນຊິປູກແລ້ວບໍ່ດົກ ຄັນເປັນພັນໄທມັນດົກ. ຄົນຕາງ່ອນ ລະຍອງ. ເບິ່ງວ່າລາວຊິດຸສ່ຳໃດ. ວ່າລາວໄປລາວດຸແຮງ. ໃຜ? ເປັນໃຜລະຍັງໄປ. ອັນນີ້ເປັນເຮືອນສາວວານເດີ. ບໍ່ແມ່ນ ກໍບໍ່ແມ່ນເຮືອນແທ້ໆ ນ້ອງຂໍຢູ່ນຳນ້າບ່າວ ແລ້ວກະນ້າສາວທຸກຄົນ. ຕອນນີ້ສາວນິງເພິ່ນກະຊິໄປຊວນເພິ່ນກ່ອນ ຊິໄປເອົານ້ຳກິນ. ເບິ່ນບໍ່? ເບິ່ນນະກະ ເບຣຍ ເພິ່ນໄປຫາປາ. ຄືແບບນີ້ເລີຍບໍ່ສາວນິງ? ຮະ? ຄືແບບນີ້ເລີຍ. ນ້ອງໄປຫາບ້ານສາວວານ. ຫ້ອງນອນສາວວານນີ້ບໍ່? ປາ ແມ່ນທ່າຜູ້ບ່າວບໍ່ສາວວານເຈົ້ານະ? ຄືບໍ່ປາກບໍ່ເວົ້າເລີຍທຸກຄົນເລີຍ. ເຈົ້ານອນຈັກຄົນຢູ່ນີ້ນະ? ສອງຄົນ. ເອົ້າ ສີ່ຄົນບໍ່? ສະແດງວ່າຄັນສີ່ຄົນນີ້ມີຄູ່ແລ້ວ. ສະເກັດບໍ່ໄດ້ນອນແລ້ວ. ເອົາ ອັນນີ້ຫ້ອງນອນ ຫ້ອງນອນສາວໂສດ. ສາວນິງ ແລ້ວແມ່ນຜູ້ໃດເອົາຜົວຕອນນັ້ນນະ? ສາວສະເກັດ ຫຼືສາວຫຍັງ? ສາວດາມ. ສາວດາມ ສາວລົດດາມ. ບໍ່ ນອນບໍ່ຫຼັບ ຮ້ອນ. ບໍ່ ສາວນິງ ຄັນຜູ້ບ່າວມາຫາກໍເຂົ້າແບບນີ້ເລີຍບໍ່? ບໍ່ຮູ້. ເອົ້າ ຫ້ອງນອນເຈົ້າເດ້ ຄືກັນບໍ່? ຫ້ອງນອນເຈົ້ານະ ແບບນີ້ກັນບໍ່? ຄືກັນ ຄືກັນ. ໂອ້ ສະແດງວ່າຜູ້ບ່າວມາຫຼິ້ນແມ່ແອນຕ້ອງຫຼິ້ນຈຸດນີ້ທຸກຄົນເລີຍ. ຄັນຜູ້ບ່າວຢາກໄດ້ໝອນ ເອົາເລີຍ ໝອນເອົາເມືອເລີຍເນາະ. ໝອນຫຼາຍເດ້ ບ່ອນຫ້ອງນອນສາວໂສດນອນ. ຮະ? ອັນນັ້ນຫ້ອງນອນບໍ່? ວານ ນອນເປັນໄງວະ? ນອນເປັນໄງ? ແມ່ກໍ ກັບໃຜນີ້ນະ? ກັບຜູ້ສາວບໍ່? ບໍ່ເຫັນ. ລາວວ່າຈັ່ງໃດ? ລາວວ່າສະບາຍ ບໍ່ສະບາຍ ລຸກບໍ່ໄຫວ ລຸກບໍ່ໄຫວ. ໄປທຸກຄົນ ບໍ່ໄດ້ກິນເຂົ້າ ມື້ນີ້ບໍ່ໄດ້ກິນເຂົ້າເລີຍ ເພາະວ່າ ລາວບໍ່ສະບາຍ ລາວວ່າກິນຢາບໍ່ໄດ້ ລາວບໍ່ເຄີຍກິນຢາເດ້ ສັກກໍບໍ່ເຄີຍສັກ ລາວວ່າມີແຕ່ ເປັນຈັ່ງໃດຜູ້ດຽວ ເຈົ້າກ້າບໍ່ໄປບໍ່? ເພາະວ່າຂ້ອຍເບິ່ງເຈົ້າຄົນດຽວ ກໍເຈົ້າໄປຫາໜໍ່ໄມ້ຄົນດຽວເດ້. ເອົາ ມື້ນີ້ນ້ອງກໍໄປຊວນໝູ່ ກໍຄືໝູ່ກໍບໍ່ໄດ້ໄປນຳ ໝູ່ກໍບໍ່ສະບາຍເນາະ ສະຫວັນເນາະ. ຈະໄດ້ບໍ່? ຈະໄດ້ລວຍບໍ່? ອັນນີ້ເປັນຮ້ານເນາະນີ້ເນາະ. ໄປ. ໂອ້ ແມ່ຄ້ານີ້ ເພິ່ນກໍຊິປົບອີກທຸກຄົນເອີຍ. ຖ້າປົບຮອບນີ້ຂ້ອຍລັກແນ່ນອນ ຂະໜົມລາວນີ້. ອາດີໂດເດີແມ່ຄ້າ. ຂຶ້ນໄປເອົາໄໝສາວນິງ? ເອົາດີໂດເດ້. ເປັນຈັ່ງໃດ ໄດ້ຫຼາຍເລີຍບໍ່? ໄດ້ ຫຼາຍ. ເພື່ອຊິໄປຕັກນ້ຳ. ເອົາ ຢູ່ໃສເສັ້ນທາງເຈົ້ານະ ບ້ານເຮືອນເຈົ້າຖືກບໍ່ເສັ້ນທາງນີ້ນະ? ຫວານ. ຊິເອີ້ນຫວານອີກ. ໂອ້ ໃຈດີແທ້ສາວນິງນີ້ທຸກຄົນ. ເພິ່ນກໍຊິມາແບ່ງໃຫ້ຊາວບ້ານອີກແດ່. ຍັງສາວຫວານ ຄືບໍ່ປາກບໍ່ເວົ້າເລີຍ ກິນບໍ່ໄດ້ບໍ່? ເອົາ ໃຫ້ລາວແດ່ ລາວເອົາກິນເຢັນໆ. ປາຍຕິບເລີ ເພິ່ນວ່າໃຫ້ເຊົາບໍ່ສະບາຍ. ສະແດງວ່າປ່ອງຈຸດນີ້ກໍມີແຕ່ຜູ້ບ່າວເນາະ ແຍ່ເນາະ ແມ່ນບໍ່ສາວນິງ? ແມ່ນແບບນີ້ບໍ່ ຜູ້ບ່າວ ຜູ້ບ່າວມາແຍ່ກາງຄືນບໍ່? ນີ້ ຖ້າອ້າຍເດີ ໜຶ້ງເຂົ້າຕອນແລງເດີ ສາວຫວານ. ເອົາ ທຸກຄົນ ດຽວໄປເບິ່ງວິຖີຊີວິດນ້ອງ ໜຶ້ງເຂົ້າຍາມແລງໆ. ແຕ່ນີ້ຫານ້ຳນີ້ປະມານຈັກຫຼັກເນາະ? ບໍ່ຮູ້ຈັກ ບໍ່ຮູ້. ຄັນເຮົາຍ່າງປະມານຈັກຊົ່ວໂມງ ເຮົາຍ່າງນະ? ບໍ່ຮອດ. ຍ່າງເອົາບໍ່? ຮະ? ຍ່າງເອົາຫຼືລົດ? ແລ້ວແຕ່ ແລ້ວແຕ່. ເພິ່ນບໍ່ກ້າຍ່າງແລ້ວທຸກຄົນເອີຍ ເພິ່ນໄກ. ດຽວເຮົາກໍຊິໄປເບິ່ງບ່ອນນ້ອງໄປເອົານ້ຳກ່ອນທຸກຄົນ. ໄປຢູ່ບໍ່? ຍ່າງບໍ່? ໄວກໍຕ້ອງໄວ ບໍ່ໄວກໍຕ້ອງໄວ. ນີ້ທຸກຄົນ ຕອນນີ້ນ້ອງກໍຊິໄປຕັກນ້ຳແລ້ວພີ່ນ້ອງເອີຍ. ເດີນທາງພຸ້ນເພື່ອຊິຮອດນ້ຳ. ດຽວອຳຕາກໍຊິຖ່າຍໃຫ້ຊິຮັບຊົມຮອດຈຸດບ່ອນນ້ຳເລີຍທຸກຄົນ. ເປັນຈັ່ງໃດ ຂີ່ລົດຢູ່ບໍ່? ໄປທຸກຄົນ ຕອນນີ້ບອມຕາກໍໄປເບິ່ງບ່ອນນ້ອງໄປເອົານ້ຳກິນກ່ອນ ມັນຊິໄກຫຼືບໍ່ເດີທຸກຄົນ. ຕອນນີ້ບອມຕາກໍຊິອອກຈາກໝູ່ບ້ານເດີພີ່ນ້ອງ. ໝູ່ບ້ານນີ້ດຳລົງຊີວິດຕາມຕີນພູເຂົາ ຕ້ອງເປັນນີ້ລະພີ່ນ້ອງ. ອັນນີ້ເສັ້ນທາງໄປເອົານ້ຳເດີທຸກຄົນ ແລ້ວກໍເສັ້ນທາງກັບບ້ານທາງບ່າວບອມຕາ ຄືເສັ້ນທາງນີ້ລະພີ່ນ້ອງ. ເພາະວ່າຊ່ວງນີ້ໃຄກໍຈະເປັນ ເສັ້ນທາງມັນກະຊິງາມ ໄປສະດວກສະບາຍຢູ່ ບໍ່ຄືແຕ່ກີ້ແຕ່ກ່ອນ. ໂອ້ຍ ສຸດຍອດເລີຍທຸກຄົນ ເພື່ອຊິເດີນທາງໝູ່ບ້ານນີ້ ໝົດມື້ເພື່ອຊິຮອດໝູ່ບ້ານນີ້. ແຕ່ຊ່ວງນີ້ກໍການໄປມາສະດວກສະບາຍ. ອັນນີ້ຈະເປັນເລົ້າເຂົ້າເດີທຸກຄົນ ເລົ້າເຂົ້າຂອງຊາວໝູ່ບ້ານ ເຂົາເຈົ້າກໍຕັ້ງນອກຈາກບ້ານເລີຍ. ເພື່ອຊິຍ່າງກໍບໍ່ແມ່ນງ່າຍເນາະ ສາວນິງເນາະ ມັນໄກເຕີບເດ້. ຮະ? ໂອ້ ຜູ້ສາວໄປເອົານ້ຳ ເຂົາໄປຕັກນ້ຳບໍ່? ເອົາ ໃຫ້ເຈົ້າໄປກ່ອນ. ໄປເລີຍ. ຜູ້ສາວໄປເອົານ້ຳເດີທຸກຄົນ. ກໍຄືຖ້າຜູ້ໃດມີລົດກໍຄືຕ້ອງເອົາລົດໄປ ຖ້າຜູ້ໃດບໍ່ມີລົດຕ້ອງຍ່າງຕະຫຼອດເລີຍທຸກຄົນ ຍ່າງແບບນີ້ເລີຍທຸກຄົນ. ປະມານຫຼັກກວ່າໆເດີທຸກຄົນເອີຍ ເພື່ອຊິຮອດບ່ອນນ້ຳປະມານຫຼັກກວ່າໆນີ້ລະ. ຈຸດໃດມີສັນຍານໝູ່ບ້ານເຈົ້າ? ຈຸດນີ້ບໍ່? ໂອ້ ຈຸດມີສັນຍານ. ອັນນີ້ກະຊິຮອດຫ້ວຍບ່ອນເຂົາເຈົ້າກະຊິເອົານ້ຳກິນ ແຕ່ຫ້ວຍນີ້ບໍ່ແມ່ນທຸກຄົນ ຊ່ວງນີ້ບໍ່ມີນ້ຳພີ່ນ້ອງເອີຍ. ມັນເປັນນ້ຳສ້າງ ມັນເປັນບໍ່ ມັນອອກ ເຂົາເຈົ້າໃຊ້ແບບດຳລົງຊີວິດແບບເດີມໆ ເດີມໆ. ທາງໃດຜູ້ສາວໄປເອົານ້ຳ? ທາງນີ້ກໍເຂົ້າໄປເອົາບໍ່? ໂອ້ ໄປອາບນ້ຳຮອດພີ້ເລີຍ. ອໍ ຜູ້ໃດມີລົດຕ້ອງໄປອາບນ້ຳຈຸດນີ້. ອໍ ໂດຍ ໂດຍ. ມື້ນີ້ກໍຊິຖ່າຍຈົນຮອດນ້ຳເລີຍທຸກຄົນ ບອມຕາກໍບໍ່ໄດ້ຕັດຕໍ່ຄລິບ ຖ່າຍແບບຍາວໆເລີຍທຸກຄົນ ຄືຊິຮອດບ່ອນນ້ຳທີ່ນ້ອງໄປເອົາ. ເສັ້ນທາງນີ້ບໍ່? ປາ ໄກເຕີບເລີຍທຸກຄົນ ຄັນຊິຍ່າງນີ້ເຫື່ອແຕກເຫື່ອແຕນເລີຍ ເພື່ອຊິຮອດບ່ອນນ້ຳ. ໂຢ ໂຢ ສຸດຍອດເລີຍເສັ້ນທາງ ທາງນີ້ເນາະ. ມາຮອດຈຸດນີ້ກະເຢັນຫຼາຍ. ເອົ້າ ຢູ່ໃສອີກ? ມີທາງແວ່ອີກ. ໄປທຸກຄົນ. ໂອ້ ໝູ່ບ້ານທີ່ເອົານ້ຳກິນມັນຍາກຫຼາຍເລີຍທຸກຄົນ ເພື່ອຊິໄດ້ນ້ຳກິນກະບໍ່ແມ່ນເລື່ອງງ່າຍໆ ດຳລົງຊີວິດ ໝູ່ບ້ານຕາລີງ ເມືອງນອງ ແຂວງສະຫວັນນະເຂດ. ທາງໃດບາດນີ້? ທາງນີ້. ເອົາ ໄປທາງນີ້. ໂອ້ ຊິຮອດບ່ອນນ້ຳແລ້ວພີ່ນ້ອງ. ເພື່ອຊິຮອດບ່ອນນ້ຳກະບໍ່ເປັນງ່າຍເດີ. ໂຢ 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 ປ້າ ຜູ້ສາວຫຼາຍເລີຍ ເຂົາເຈົ້າມາເອົານ້ຳ. ຈອດຢູ່ພຸ້ນເລີຍບໍ່? ລົດໄດ້ບໍ່? ໂອ້ ຜູ້ສາວນີ້ເກັ່ງເດ້ ຂັບລົດເດ້ທຸກຄົນ. ເກັ່ງເນາະ ຜູ້ສາວຂັບລົດນີ້ເນາະ. ໄປໄວຂະໜາດເລີຍ ຂ້ອຍຈົນນຳບໍ່ທັນ. ນີ້ຜູ້ສາວຄົນສວຍໄປເອົານ້ຳ. ໃຊ່ ເຂົາວ່າເຈົ້າຊິເອົາຜົວແລ້ວນະ. ອາຍຸອະ? ອາຍຸ ເອົາແມ່ສາວສຸກ ສາວສຸກນີ້ຫວາ? ສາວສຸດ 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 ເພິ່ນກໍໄປຕັກນ້ຳ. ດຽວເຮົາກໍໄປເບິ່ງນຳກັນທຸກຄົນ ບ່ອນຈຸດທີ່ເຂົາເຈົ້າໄປເອົານ້ຳກິນໃນຊາວບ້ານຕາລີງ. ນີ້ ຈຸດນີ້ລະທຸກຄົນເອີຍ ເພື່ອຊິເອົານ້ຳກິນ ເຂົາເຈົ້າຕ້ອງຕໍ່ທໍ່ແຕ່ພຸ້ນ ແຕ່ນ້ຳແຕ່ພຸ້ນທຸກຄົນ ແລ້ວກໍໃຫ້ມັນຂຶ້ນຮອດພີ້. ປ້າ ນ້ຳສະອາດເລີຍເນາະ ສາວນິງ. ເຂົາຕອງໃສ່ອີ່ຫຍັງເຂົາເອີ້ນ ຜ້ານ້ອຍໆ. ຜູ້ສາວນັ້ນບໍ່? ງາມແທ້. ໂອ້ ເມຍເຂົາ. ໂອ້ ແມ່ເຖົ້າເພິ່ນນີ້ບໍ່ມີລົດ ເພິ່ນຕ້ອງອ່ອງໃສ່ກະຍັງເລີຍທຸກຄົນເດ້ ເພື່ອຊິຮອດເຮືອນຮອດຊານກໍບໍ່ແມ່ນເລື່ອງງ່າຍເດີພີ່ນ້ອງ. ເບິ່ງນີ້ ປະມານຈັກຕຸດ ບໍ່ແມ່ນຕຸດ ຕຸກ ໂອ້ ປະມານຫຼາຍກິໂລຢູ່ທຸກຄົນເດ້ ຫຼາຍໂລຢູ່ເດ້. ລຳບາກຫຼາຍເລີຍ ບ້ານເຮົາດຳລົງຊີວິດເອົານ້ຳກິນ. ຈຸດນີ້ກໍສ່ວນຫຼາຍເຂົາເຈົ້າກໍເຮັດນາ ບາງຄົນມີນາກໍເຮັດນາ ບາງຄົນບໍ່ມີນາຕ້ອງເຮັດໄຮ່ບໍ່ ຕາມຕີນພູເຂົາເຂົາເຈົ້າເຮັດໄຮ່ເລີຍທຸກຄົນ. ປ້າ ທຸກຄົນເບິ່ງນີ້ ເຂົາເຈົ້າເອົາແພມາກັ້ນໄວ້ ບໍ່ໃຫ້ຂີ້ຂະຫຍະເຂົ້າ ເຫັນບໍ່? ນ້ຳກໍໃສໆແບບນີ້ເລີຍທຸກຄົນເລີຍ ກິນແລ້ວມັນເຢັນສົດຊື່ນ. ອັນນີ້ເປັນນ້ຳສ້າງນີ້ພີ່ນ້ອງ ນີ້ເບິ່ງເຂົາເຈົ້າໃສ່ທໍ່ນີ້ ເຫັນບໍ່? ໃສ່ທໍ່ແຕ່ພຸ້ນ ແຕ່ດົງພຸ້ນພີ່ນ້ອງ ກໍເລີຍເຂົາເຈົ້າກໍເຂົ້າໃສ່ທໍ່ຈົນຮອດນານີ້. ເບິ່ງນານີ້ ນ້ຳ ມັນເປັນນ້ຳຕະຫຼອດເລີຍ ມັນບໍ່ໄດ້ແຫ້ງ ບໍ່ວ່າຈະເປັນລະດູແລ້ງ. ໝູ່ບ້ານຕາມຕີນພູເຂົາ ເບິ່ງທຸກຄົນ ແນມເບິ່ງທາງໃດກໍຕີນພູເຂົາເລີຍ. ອ້າວ ຕອນນີ້ແມ່ເຖົ້າເພິ່ນຊິກັບ. ເຈົ້າຊິໄຫວແມ່ເຖົ້າ ມັນຫຼາຍແມ່ເຖົ້າເອີຍ. ໂອ້ ເພິ່ນບໍ່ມີລູກສາວທຸກຄົນເອີຍ ມີແຕ່ລູກຊາຍ ລູກຊາຍກໍໄປເຮັດວຽກເຮັດງານເບິດ ເລີຍດຳລົງຊີວິດແບບນີ້ລະ ໄປເອົານ້ຳກິນ ເປັນໝູ່ບ້ານນອກຈາກຕົວເມືອງ. ຕອນນີ້ຄິວແມ່ເຖົ້າເພິ່ນກໍຊິແລ້ວ ຍັງຄິວເອື້ອຍເພິ່ນກັບຄິວສາວນິງ. ມື້ອື່ນກໍໝົດບໍ່ ແມ່ເຖົ້າກິນນີ້ບໍ່ ເບິດບໍ່? ມື້ຮືເນາະ ຊິໝົດເນາະ ມື້ຮືໄປຕັກຕໍ່. ລູກຊາຍກໍຍັງບໍ່ທັນເອົາເມຍ. ຜູ້ໜຶ່ງເອົາເມຍແລ້ວ ແຕ່ໄປເຮັດວຽກເບິດ. ໂອ້ ຫາເງິນຫາຄຳເນາະ. ສ່ວນສາວນັ້ນເດ້? ສາວບໍ່ມີ. ສາວຍັງຢູ່ນຳເຈົ້ານະ? ສາວແມ່ຮ້າງອັນນັ້ນນະ ບາຍນະ. ບາຍແມ່ຮ້າງຊິໄປທຳງານ. ຫຼານເຈົ້າບໍ່? ເອີ ຫຼານເນາະ. ລາວໄປເຮັດງານແລ້ວ. ໂອ້ ເອີ ໂດຍ ໂດຍ ເອົາ ອັນນີ້ເພິ່ນວ່າມີຫຼານ ຫຼານເອົາຜົວ ກໍຄືຜົວປະໄດ້ລູກໜຶ່ງ ກໍເລີຍປະໃຫ້ເພິ່ນລ້ຽງແຕ່ນ້ອຍໆ ກໍຄືອີ່ແມ່ສະບາຍເນາະ ໄປເຮັດງານເນາະ. ເຈົ້າແມ່ເຖົ້າຫັ້ນແຫຼະ ລ້ຽງຫຼານຍັງນ້ອຍໆ ໂອ້ຍ ລຳບາກຫຼາຍເລີຍພີ່ນ້ອງເອີຍ. ຊາວບ້ານທີ່ບ່າວຕາໄປຢ້ຽມໄປຢາມຕອນນັ້ນ ກໍຄືບ່າວຕາກໍບໍ່ໄດ້ຖ່າຍ ມີແຕ່ບ່າວໄຊເດີຖ່າຍທຸກຄົນ. ຕອນນີ້ສາວນິງເພິ່ນກໍຊິໄປເອົາສະໄລທຳມະຊາດກ່ອນ ຊິລ້າງກະຕຸກ ເພິ່ນເອົາດິນຊາຍ ເພິ່ນເອົາແຮ່ຊາຍກ່ອນ ຊິມາລ້າງກະຕຸກ ເພາະວ່າສະໄລຂອງແທ້ເດ້ ສະໄລທຳມະຊາດ. ສະໄລຟຣີ. ເອົາ ເອື້ອຍເພິ່ນຊິແລ້ວແລ້ວ. ຕອນນີ້ສາວນິງອີກ ກໍຊິຮອດຄິວສາວນິງແລ້ວເດີທຸກຄົນ. ນີ້ ເອົາ ກິນກ່ອນເພິ່ນວ່າ ກິນນ້ຳກ່ອນຈຶ່ງກັບ. ເອົາ ເຕີມພະລັງກ່ອນ. ແມ່ເຖົ້າເພິ່ນກໍຖ້າເອື້ອຍກ່ອນ. ແຕ່ໂອນໄມ້ໄປເອັດຕານະ. ແລະເອັນ ແຂງແຮງເດີທຸກຄົນ ແມ່ເຖົ້ານີ້ທຸກຄົນ ປະມານ 40 ປາຍກວ່າໂລເລີຍພີ່ນ້ອງເອີຍ. ຄັນສາວນິງນີ້ເພິ່ນຕາຍແນ່ນອນຮອດບ້ານນີ້. ອັນນີ້ເຂົາເຈົ້າຍ່າງຈະໄປເສັ້ນທາງລັດນີ້ບໍ່? ເອີ ໄປເສັ້ນທາງລົດໃຫຍ່ນີ້ມັນຮ້ອນເນາະ ຫຼືໄປເສັ້ນທາງລັດ? ເຢັນໆ ເຢັນໆ ເດີ ວືດ ເອົາ ເອື້ອຍເພິ່ນກໍຊິໄປຄືກັນແລ້ວບັດນີ້ ລິ້ວ ເພິ່ນຊິຮອດບ້ານ. ເບິ່ງພີ່ນ້ອງ ເຂົາເຈົ້າໄປທາງລັດເດ້ທຸກຄົນ ນີ້ ເສັ້ນທາງນີ້ ອັນນີ້ຄືເສັ້ນທາງລັດ ໄປມັນກໍເຢັນແດ່ ທຳມະຊາດ. ໂອ້ ແດ່ເບິ່ງທາງໃດກໍໃບໄມ້ປ່ຽວ ສົດໆ ງາມໆ ເລີຍທຸກຄົນ. ວິທີຕັກນ້ຳຕ້ອງລ້າງໃຫ້ສະອາດແບບນີ້ເນາະ ເອົາດິນຊາຍມາຖູໆໆ ທຸກຄົນ. ໂອ້ ເບິ່ງ ນ້ຳໂຄດໃສເລີຍ ນີ້ ໂຄດໃສຂະໜາດເລີຍ. ນີ້ເດີທຸກຄົນ ຜູ້ໃດເອົາເມຍເຂດນີ້ບອກເລີຍ ເລື່ອງແດດເລື່ອງຝົນນີ້ບໍ່ໄດ້ຢ້ານເລີຍທຸກຄົນພີ່ນ້ອງ. ຢ້ານທີ່ສຸດກໍຄືຢ້ານຜົວບໍ່ໄດ້ຮັກເດີ. ເລື່ອງການເຮັດວຽກເຮັດງານນີ້ສຸດຍອດເລີຍ. ນ້ອງສາວນີ້ເພິ່ນກະຊິຕັກນ້ຳກິນ ເປັນໝູ່ບ້ານທີ່ເອົານ້ຳກິນມັນຍາກຫຼາຍ. ອັນນີ້ເຂົາເຈົ້າຕ້ອງໃສ່ແພ ຖ້າບໍ່ໃສ່ແພມັນກໍຂະຫຍະມັນເຂົ້າຫຼາຍໃນຂວດທີ່ເຮົາຕັກທຸກຄົນເອີຍ. ດຳລົງຊີວິດແບບເດີມໆ ເດີມໆ ເລີຍໝູ່ບ້ານນີ້. ນີ້ເດີ ຕັກນ້ຳເພິ່ນກ່ອນ. ສະບາຍດີ. ສະບາຍດີ. ເຈົ້າຊື່ແນວໃດນ້ອງ? ສາວນິງ. ເວລາໄປຕັກນ້ຳນີ້ຢູ່ນິ່ງໆ ເລີຍເນາະ ບໍ່ໄດ້ຕີງເນາະ. ເຈົ້າຕັກນ້ຳຜູ້ດຽວບໍ່? ບໍ່. ໂອ້ ໄປກັບຜູ້ໃດ? ກັບເຈົ້າ. ກັບຂ້ອຍ. ເຈົ້າບໍ່ຢ້ານບໍ່ ເຈົ້າໄປກັບຂ້ອຍຫວາ? ບໍ່ຢ້ານ. ບໍ່ຢ້ານ. ໂອ້ ອ້າຍກໍເປັນຄົນຄືກັນເນາະ. ຄັນອ້າຍເປັນໂຈນເຈົ້າຢ້ານ ອັນນີ້ອ້າຍເປັນຄົນເດີທຸກຄົນ. ບ່າວຕາເປັນຄົນດີເດີພີ່ນ້ອງ. ຖ້າຜູ້ສາວໄປນຳກໍຄື ປອດໄຟແນ່ນອນ. ທາງພຸ້ນບໍ່ແມ່ນຜູ້ບ່າວເຈົ້າບໍ່ ຖ້າທາງພຸ້ນບໍ່? ບໍ່ແມ່ນ ຜູ້ສາວໄປເອົານ້ຳບໍ່ນ້ອງ? ໂອ້ ອັນນີ້ເປັນນ້ຳຂອງສາວບ້ານເນາະທຸກຄົນ ເຂົາເຈົ້າດຳລົງຊີວິດ ເອົານ້ຳກິນຢູ່ເຂດພູດອຍ. ນີ້ນ້ຳກໍໃສໆເລີຍພີ່ນ້ອງ. ຖ້າຜູ້ໃດເອົາເມຍເຂດນີ້ຕ້ອງກິນນ້ຳແບບນີ້ເດ້ພີ່ນ້ອງ. ຖ້າກິນນ້ຳນີ້ບໍ່ໄດ້ກໍຄືເອົາເມຍທາງນີ້ບໍ່ໄດ້ເດີພີ່ນ້ອງເອີຍ. ອັນນີ້ເປັນນ້ຳສ້າງອອກຈາກພູເຂົາພຸ້ນພີ່ນ້ອງ ແຕ່ດົງແຕ່ປ່າເລີຍພີ່ນ້ອງເອີຍ. ເປັນນ້ຳສ້າງທຳມະຊາດ ແຕ່ເຂົາເຈົ້າດຳລົງຊີວິດແຕ່ລຸ້ນປູ່ຍ່າຕາຍາຍແຕ່ກີ້ກໍຄືກິນນ້ຳຈຸດນີ້ບໍ່ໄດ້ແຫ້ງ ບໍ່ວ່າຈະເປັນລະດູແລ້ງ ລະດູຝົນ ລະດູເດືອນ 4 ເດືອນ 5 ກໍຄືກໍສາມາດຕັກນ້ຳໄດ້. ແຕ່ໝູ່ບ້ານນີ້ເອົານ້ຳກິນມັນຍາກ ມັນໄກຈາກໝູ່ບ້ານເດີທຸກຄົນເດີ. ຕອນນີ້ນ້ອງກໍຊິລ້າງຂວດກະຕຸກກໍຊິແລ້ວແລ້ວ ຕອນນີ້ນ້ອງກໍຊິເອົານ້ຳເລີຍທຸກຄົນ. ເວລາເຮົາບໍ່ໄດ້ໃສ່ແພນີ້ ກໍຄືຂະຫຍະມັນເຂົ້າຫຼາຍບໍ່? ແມ່ນ. ໂອ້ ຕ້ອງໃສ່ແພແບບນີ້ທຸກຄົນ. ໃສຂະໜາດເນາະ ນ້ຳນີ້ເນາະ ຕັກແລ້ວກິນເລີຍ ບໍ່ໄດ້ຕົ້ມບໍ່? ໂອ້ ຕັກແລ້ວກິນເລີຍທຸກຄົນ ນ້ອງບໍ່ໄດ້ຕົ້ມເດີພີ່ນ້ອງ. ເບິ່ງທຸກຄົນ ໃສຂະໜາດເລີຍ. ເຕັມແລ້ວຂວດໜຶ່ງ ຂວດຂອງນ້ອງໄປຕັກມານີ້ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ 10 ປາຍກວ່າຕຸກ ປະມານ 10 ປາຍກວ່າໂລ ຫຼືວ່າ 20 ໂລເລີຍທຸກຄົນ. ນີ້ເຫັນບໍ່? ຜູ້ໃດເອົາເມຍເຂດນີ້ບອກເລີຍ ບໍ່ຜິດຫວັງແນ່ນອນ ຂະຫຍັນສຸດໆເລີຍ. ແຕ່ເສຍດາຍບ່າວຕາມື້ນີ້ ມາມື້ນີ້ກໍບໍ່ຮູ້ຈັກບ່ອນນ້ອງເຮັດໄຮ່ເຮັດສວນທຸກຄົນເດ້. ໄປເບິ່ງວິຖີຊີວິດເຂົາເຈົ້າດຳລົງຊີວິດຕາມພູເຂົາ ຕີນພູເຂົາຢູ່ບົນດອຍ. ໄດ້ຜູ້ສາວບໍ່ໄດ້ເອົານ້ຳບໍ່? ນ້ຳໝົດແລ້ວໃດ໋ ນ້ຳໝົດລຽບຮ້ອຍເດ້. ບັດນີ້ເຈົ້າບໍ່ໄດ້ກິນໄດ໋ຕອນແລງນີ້ນ້ອງເອີຍ. ຂ້ອຍຊິເອົາເມືອໝົດນີ້ນ້ຳນີ້ໄດ໋. ໝູ່ບ້ານເຈົ້ານີ້ອຶດແທ້ອຶດວ່າເລີຍນ້ຳທຸກຄົນ. ຄັນຜູ້ຊາຍນີ້ເຂົາເຈົ້າຫາບເອົາ ຄັນຜູ້ຍິງເຂົາເຈົ້າອ່ອງເດ້. ບາງຄົນກະຍ່າງ ບາງຄົນມີລົດກໍຄືຂີ່ລົດໄປນຳ. ເຈົ້າ